ໃນມື້ນີ້ກໍໄດ້ມີໂອກາດມາຫຼິ້ນມາທ່ຽວໃນໝູ່ບ້ານລາຫາພູ. ເຮົາກໍຈະໄດ້ເຫັນເຮືອນຊານບ້ານຊ່ອງ ປະເພນີເຮົາກໍຍັງແບບດັ້ງເດີມ ຍັງແບບຄັກນະ. ນີ້ເຮືອນເຮົານະ ແຕ່ວ່າສ່ວນຫຼາຍເຮືອນກະຊິຕ່າງກັບຊົນເຜົ່າປາໂກະກັບກະໂດໜ້ອຍໜຶ່ງນະ. ແຕ່ສ່ວນຫຼາຍກໍຢາກຄ້າຍຄືກັນນະທຸກຄົນ. ສ່ວນຫຼາຍກໍເຮົາຈະໄດ້ເຫັນເຮືອນແບບວິຖີດັ້ງເດີມຂອງຊົນເຜົ່າເຮົາ. ປໍ ຄັກສຸດ. ຄູ່ມື້ນີ້ເຮົາຫາເລາະເບິ່ງຍາກແລ້ວເດ້ເນາະ. ສ່ວນຫຼາຍເຮົາກໍຈະໄດ້ມີການອັບເດດ ການປ່ຽນແປງເຮືອນຊານບ້ານຊ່ອງເດ້. ຖ້າວ່າເຮົາບໍ່ໄດ້ບັນທຶກ ເຮົາບໍ່ໄດ້ເຮັດເປັນປະຫວັດຕິສາດແບບນີ້ນະ ອະນາຄົດນີ້ລູກຫຼານເຮົາ ເຫຼນຫຼອນເຮົາກໍຊິບໍ່ຮູ້ແລ້ວວ່າເຮືອນຊານບ້ານຊ່ອງ ເຮືອນຈຸ້ຍຈຸກແຈແຮນີ້ ເຮົາຊິເບິ່ງແບບໃດນະ. ແຕ່ວ່າເຮົາສາມາດເບິ່ງຄືນໄດ້ ຄືໃນສັງຄົມຊົນເຜົ່າກະໂດເທົ່ານັ້ນນະທຸກຄົນ. ນີ້ໄດ໋ທ່ານຜູ້ຊົມ ໃນໝູ່ບ້ານອັນນີ້ນະ ບ້ານລາຫາບນີ້ ເຮືອນເຂົາເຈົ້າເດ້. ນີ້ ອັນນີ້ຈະເປັນບ່ອນທີ່ວ່າເພິ່ນເກັບນ້ຳນະ ເພິ່ນໄປເອົານ້ຳກັບບັກໄກໆພີ້ເນາະ. ນີ້ ຂັ້ນໄດເພິ່ນຂຶ້ນນີ້ເນາະ. ໂອ້ ສູງພຽງຫົວເຂົ່າພີ້ເນາະ. ເພິ່ນກໍຊິຂຶ້ນຕາມຂັ້ນໄດນີ້. ນີ້ ຫຼັງຄາກໍໄປເບິດແລ້ວນີ້ນະທຸກຄົນ ເພາະວ່າພາຍຸເຮັດໄດ໋. ເຂດນີ້ທີ່ວ່າ ເຫດຜົນທີ່ວ່າເພິ່ນບໍ່ໄດ້ໃສ່ອັນຫຼັງຄາ ກໍບໍ່ມີເງິນຈະຊື້ອີ່ຫຍັງກໍສັງກະສີ ສັງກະສີແບບຊີ້ນະທຸກຄົນ. ເພິ່ນກໍຊິຊື້ຢູ່ ຖ້າມີເງິນເພິ່ນກໍຊິຊື້ໃສ່ແບບນີ້ນະ. ແລ້ວກໍຫຍ້າແບບຊີ້ມັນເລີ່ມເບິດໝົດແຫຼະ ເພາະວ່າເຂົາເຮັດໄຮ່ເຮັດສວນ ເຂົາກໍຖາງໄປ ມັນກໍເບິດແລ້ວເດ້ທຸກຄົນ. ແລ້ວເຂົາກໍຊິໃສ່ອັນນ່າ ຜ້າບັດໃນນີ້ປູໄດ໋ ແລະ ອ້ອມແອ້ມອັນນ່າເຮືອນເຂົາໃນນີ້ນະທຸກຄົນ. ໂອ້ ເຮືອນໃນຊົນນະບົດໃນລາວໃຕ້ນີ້ ບໍ່ໜ້າຈະເຊື່ອວ່າຍັງມີອີກແບບນີ້. ສ່ວນຫຼາຍຂ້ອຍກໍເຫັນຢູ່ໃນພາກເໜືອໄດ໋ ນີ້ຢູ່ຂ້າງໃນນະທຸກຄົນເນາະ. ນີ້ເນາະ ສ່ວນຫຼາຍຂ້ອຍກໍຊິໄດ້ເຫັນແຕ່ຄລິບຂອງຄົນອື່ນຢູ່ໃນພາກເໜືອ ແຕ່ວ່າພາກໃຕ້ເຮົາກໍຍັງມີເຍອະແຍະເຮືອນແບບນີ້ນະ. ບໍ່ແມ່ນວ່າເຂົາບໍ່ຢູ່ເດ້ ເຂົາຢູ່ເດ້ທຸກຄົນ ແຕ່ວ່າເຂົາໄປໄຮ່ໄປນາໄປສວນເນາະ. ເອົ້າ ເຮົາຊິມາເບິ່ງເຮືອນຕົວນີ້ອີກ. ອັນນີ້ແຫຼະຄືເຂົາເອີ້ນວ່າເຮືອນໃນຊົນນະບົດ ກໍຊົນນະບົດອີ່ຫຼີນະ FC ເອີຍ. ນີ້ ເຫັນບໍ່ ຍັງມີຄົນຢູ່ໄດ໋ຢູ່ໃນນີ້ນະ. ໂອ້ ນີ້ເນາະ ຈະເປັນເຮືອນຄົວກໍວ່າໄດ້ນະ. ຕົວນີ້ເປັນເຮືອນໃຫຍ່ຂອງເພິ່ນນະ. ຂໍອະນຸຍາດແກງກ້ອງໄປອີກ ນີ້ນະ ຄົນຈະຢູ່ນີ້. ເພິ່ນເຮັດກິນກະເຮັດຢາກະຢູ່ນີ້ໄດ໋. ນີ້ ເພິ່ນຊິໃສ່ແບບອັນນ່າ ຄືໃບຫວ້ານະ ມຸງຫຼັງຄາ ເພາະວ່າໄມ້ອັນນ່າ ໄມ້ຫຍັງ ໄມ້ໄຜ່ບໍ ເຂົາເອີ້ນໄຜ່ນະ ຕອນນັ້ນກະເບິດແຫຼະ ເລີ່ມເບິດ ເລີ່ມເບິດ. ເອົາ ທຸກຄົນ ຕອນນີ້ເພິ່ນກຳລັງຊິສັບອັນນ່າໄມ້ ເຮັດອັນເຮືອນຫຼັງໂຕນີ້ນະ. ນີ້ ເພິ່ນກຳລັງສານເຮືອນຫຼັງນີ້. ນີ້ເຮືອນຂອງເຂົາເຈົ້ານະ ໃນໝູ່ບ້ານລາຫາບພູນີ້ນະທຸກຄົນ. ເຮືອນຊານບ້ານຊ່ອງຂອງເຂົາເຈົ້ານີ້. ໂອ້ ສະບາຍດີ ວີຕິກຸຍອັດອະ. ບໍ່ເຫັນຄົນ ວີຕິກຸຍອັດ ແປວ່າມີຄົນຢູ່ບໍ່ ແປວ່າມີຕິກຸຍອັດອະ. ນີ້ ເຫັນບໍ່ ເຄື່ອງຂອງເຂົາເຈົ້າກໍຍັງຢູ່ເດ້ນະເນາະ. ຊິເປັນບ່ອນກະຕ່າສະບູເພິ່ນເນາະ. ໂອ້ ຊິຢູ່ແນວໃດເດ້ທຸກຄົນເນາະ. ຫຼັງຄາກະໄປເບິດເດ້ ທາງເທິງນີ້. ຕົວມອງໄງ ຕົວລຸງຢູ່ກີ້ເນາະ. ເຂົາໄປຫຼິ້ນນະ ໄປຫຼິ້ນຢູ່ເທິງພຸ້ນນະ. ຄືວ່າມີຄົນຢູ່ ມີຫັ້ນແຫຼະ ແທ້ຈິງເຂົາຢູ່ ເຂົາອາໄສຢູ່ໃນນີ້ ໝາຍຄວາມວ່າຍັງບໍ່ເຂົ້າຕອນນີ້ ເຂົາບໍ່ຢູ່ ເຂົາໄປຫຼິ້ນນະ ປະມານນີ້ເນາະ. ແລ້ວກໍທາງນີ້ກໍເພິ່ນເຮັດສວນເດ້ເນາະ. ເບິ່ງ ເພິ່ນເຮັດສວນບໍ່ນີ້ ມີຫຍັງອັນນີ້? ເພິ່ນກຳລັງຊິເຮັດສວນທາງນີ້ ແລະ ອັນນີ້ກໍຍັງມີອີກຫຼັງໜຶ່ງ. ນີ້ທຸກຄົນ ປາໂທ້ ແບບວິຖີດັ້ງເດີມອີ່ຫຼີນະ. ນີ້ເຫັນບໍ່? ປາໂທ້ ສະບາຍດີ ມີຄົນຢູ່ບໍ່? ໂອ້ ນ້ອງໝາເພິ່ນກໍຢູ່ຫັ້ນ ທັກທາຍເລີຍເນາະ. ຕົວນີ້ຈະເປັນຢູ່ຂ້າງໆນະ ຂ້າງເຮືອນນີ້. ໂອ້ໂທ້ ພີ່ນ້ອງເອີຍ ນີ້ແຫຼະຄືເຮືອນເຂດຊົນນະບົດໃນລາວໃຕ້ເຮົາເດີ. ສ່ວນຫຼາຍເຮົາກໍຊິເຫັນຢູ່ໃນພາກເໜືອ ແຕ່ວ່າພາກໃຕ້ເຮົາກໍຊິມີເຮືອນແບບນີ້ໄດ໋. ຂໍອະນຸຍາດເດີ ເຈົ້າຂອງເຮືອນເດີ. ປໍໂທ້ ຊິມີບ່ອນຫຼັງຄາເຮືອນນີ້ໄປພຸ້ນ ທຸກຄົນ ໄປພຸ້ນເລີຍເດ້. ຄືຊິເຮືອນແບບສະໄຕດຽວກັນເລີຍເດ້ ຄືຢູ່ພາກເໜືອຂອງປະເທດລາວນະ ແຕ່ວ່າບໍ່ແມ່ນ ຢູ່ພາກໃຕ້ເດີ. ຢູ່ເມືອງຕາໂອ້ຍເຮົານະ. ປໍຊິ ຄັກສຸດພີ່ນ້ອງ ເຮືອນນີ້ ແບບວິຖີຊົນນະບົດອີ່ຫຼີນະ ເຂດຊົນນະບົດອີ່ຫຼີ. ບໍ່ຮູ້ວ່າຈັກຄົນເຂົາເຈົ້າຢູ່ນີ້ ແຕ່ເຈົ້າຂອງເພິ່ນກໍບໍ່ຢູ່ ໜ້າຈະໄປສວນບໍ່ເນາະ ເນາະ. ກໍຊິມີຫຼັງແບບດຽວເດີ ກໍຊິມີອັນນ່າສັງກະສີຢູ່ ແຕ່ບໍ່ຄ່ອຍຫຼາຍນະ. ເຫັນບໍ່ທຸກຄົນ ທາງເທິງພຸ້ນ ຄົນບໍ່ຢູ່. ຖ້າຄົນຢູ່ນີ້ເຮົາຊິໄປລົມນຳເຂົາເນາະ. ນີ້ທີມງານເຮົາກໍ ທີມງານຄົມເຜົ່າກະໂດ ໄດ້ມາສຳຫຼວດໝູ່ບ້ານເຮົາ ວິຖີຊີວິດຂອງຊາວບ້ານເນາະ. ບາງຄົນກໍຮັ່ງມີ ບາງຄົນກໍພໍພຽງເນາະ ບາງຄົນກໍຊິຢູ່ແບບງຽບໆຈັ່ງຊີ້ເດ້ ພໍພຽງ. ໂອ້ໂທ້ ນີ້ນະເນາະ. ເສຍດາຍເຮົາບໍ່ໄດ້ພົບພໍ້ຊາວບ້ານເຂົາ ຖ້າເຮົາໄດ້ພົບພໍ້ລະ ກໍຊິໄດ້ນັ່ງຫຼິ້ນນຳເຂົາ ໄດ້ລົມເຂົາຢູ່ ຊິໃຫ້ກຳລັງໃຈເຂົາ. ເອົາ ຖືວ່າເປັນເທື່ອໜ້າເນາະ ເຮົາຊິໄດ້ມາອີກ ມາຢ້ຽມຢາມຕາມຂ່າວເຂົາເຈົ້າ. ເຫັນບໍ່? ຕອນນີ້ເຂົາກຳລັງມາແຕ່ໄຮ່ ມາແຕ່ສວນ ມາແຕ່ນາໄດ໋. ຄັກສຸດຍອດເລີຍໝູ່ບ້ານນີ້. ຂ້ອຍມາຄັ້ງແລກ ບໍ່ເຄີຍມາເລີຍເດ້. ມາຄັ້ງແລກນີ້ຖືວ່າໂອເຄເລີຍ. ຄືວ່າແຫຼະ ສ່ວນຫຼາຍຄົນກໍບໍ່ຄ່ອຍໄດ້ຢູ່ເດ້ເນາະ. ຕົວນີ້ກໍຈະເປັນໂຮງຮຽນເດີເນາະ ຈະເປັນໂຮງຮຽນຂອງບ້ານລະຫາບພູນະ. ພວກເດັກໆເຂົາມາເອົານ້ຳນະ ຫຼືວ່າເຂດອັນນ່າບ້ານເຮົານີ້ ນີ້ວິຖີຊົນນະບົດເຮົາ ແລ້ວກໍຊິມີອັນນ່າຕຸກນ້ຳນ້ອຍໆເນາະ ທີ່ເກັບນ້ຳນີ້ ກໍເປັນບ່ອນຫຼາຍໆຄົນເຂົາມາເອົານະ ມາຕັກນ້ຳກິນນ້ຳດື່ມ. ນີ້ແຫຼະ ໃຫຍ່ມາກັບຜູ້ຊ່ວຍວຽກພໍ່ແມ່. ຂ້ອຍເອີ ໂຍນໄມຮຽນ ເງາະຮຽນ ມາໂຍນຮຽນ ຫ້ອງເມື່ອມາຮຽນ ປ.3 ປ.3. ໂອ້ ນາງເພິ່ນຍັງຮຽນເດ້ ຍັງຢູ່ຫ້ອງ ປ.3. ເດ້ ກວ່າເລີກຮຽນ ເນາະ ຂ້ອຍກວ່າແມ່ເລີກຢູ່ຮຽນ ອາຍຸເລີກ ເຢີ ເພິ່ນເລີກຮຽນແລ້ວ ຈັກໜ້ອຍ ພໍ່ແມ່ກໍບໍ່ຮຽນເລີຍ ຈັກໜ້ອຍເພິ່ນຊິໄປຮຽນຕໍ່ເດ້ເນາະ. ນີ້ ຕະໂນແກເອີຍນະ ຕະປະງິນປະຢິດເດີ ຕະໂນເລີ ເລິງນະ. ແຊບໍ່ປະຢິດຕະໂນ ດູເວນ ດູເວນເລີ ນຶມມັນຕຸນເດີ. ກິເລກິວງາ ອາງາດຸງງາຍ ກິດົງເດີໂນ ກິອາງາກັນເນາະ ເລນຶມຕັນເດີ ນະປະຢິດຕະໂນ ເຍຕະເວນ ນຶມຕັນໂນ ເຍຢິດເນາະ ເນາະທຸກຄົນ. ເພາະວ່າບ່ອນນີ້ຈະເປັນບ່ອນທີ່ວ່າຊາວບ້ານເພິ່ນມາເອົານ້ຳນະ ແລ້ວກໍຫຼາຍໆຄອບຄົວເຂົາຊິມາຕັກນ້ຳຢູ່ນີ້ ເປັນນ້ຳທີ່ເຂົາດຶງມາແຕ່ພູຜາເດ້ ເປັນນ້ຳທີ່ສະອາດ ສະອາດເນາະ ເປັນນ້ຳທີ່ວ່າດຶງມາແຕ່ພູນີ້ເຢັນໆເດ້ ມັນບໍ່ຄືນ້ຳບາດານນະ ນ້ຳບາດານຊິມີຫີນປູນຫຼາຍ ແຕ່ວ່ານ້ຳຕົວນີ້ກໍຊິເປັນນ້ຳທຳມະຊາດເລີຍເດ້ ຄັກເດ້. ເອົາ ໃນມື້ນີ້ເຮົາຊິມາເລາະມາຫຼິ້ນໃນໝູ່ບ້ານ ບ້ານລະຫາບເດີ ຂໍຝາກພີ່ນ້ອງຕິດຕາມເນາະ ໃນບ້ານລະຫາບນີ້ ພາບບັນຍາກາດໃນໝູ່ບ້ານເຮົານີ້ນະ ທຸກຄົນກໍຊິ ໃນບ້ານລະຫາບນີ້ກໍຊິຕິດກັບອັນນ່າເມືອງນອງເດີ ພໍ່ເພິ່ນກຳລັງເຮັດຕຽງເດ້ ຕຽງນອນນີ້ນີ້ນະ. ຄົນທຸກຍາກ ຕຽງນອນນີ້ນອນໄດ້ຈັກຄົນພໍ່? ຜູ້ດຽວ ຜູ້ດຽວ ສອງຄົນເນາະ. ເຮົາຊິເຮັດໃສ່ເອງໄດ້ ຫຼືວ່າເຮົາຊິເຮັດລູກຫຼານໃສ່ນີ້ ຫຼືວ່າເຮົາຊິຂາຍກໍໄດ້ເດ້ນີ້ນະພີ່ນ້ອງ. ສຸດຍອດເລີຍເນາະ ນີ້ ໂອ້ໂຫ ໃນໝູ່ບ້ານນີ້ຈະເປັນໝູ່ບ້ານລາຫາບພູ. ສາມາດມາແວ່ຮັບຊົມເດີພີ່ນ້ອງເດີ. ຖ້າຜູ້ໃດທີ່ບໍ່ເຄີຍມາບ້ານລາຫາບພູນີ້ ມາຮັບຊົມພາບບັນຍາກາດ ມາທ່ຽວໄດ້ນະ. ໝູ່ບ້ານເຮົານີ້ໂຄດໃຈດີເບິດທຸກບ້ານເລີຍ ຕ້ອນຮັບດີ ຍິນດີຕ້ອນຮັບເດີທຸກຄົນ. ຜູ້ໃດມາຫຼິ້ນມາທ່ຽວນີ້ເນາະ ຜູ້ໃດບໍ່ເຄີຍມານີ້ ເມື່ອໄດ້ເຫັນຊ່ອງຄົມຊົນເຜົ່າກະໂດນີ້ ມາຫຼິ້ນໄດ້ເດີທຸກຄົນເດີ. ເອົາແມ່ເດີ ລູກຊິໄປກ່ອນເດີ. ເອົາ ຂອບໃຈຫຼາຍໆແມ່. ທຸກຄົນ ແມ່ເພິ່ນກໍຕ້ອນຮັບເຮົາເປັນຢ່າງດີ ເອົານ້ຳເອົາເນີນະ ໃຫ້ເຮົາກິນນີ້. ນີ້ແຫຼະ ຄົນໃນຊົນນະບົດນີ້ ໂດຍທີ່ເຮົາບໍ່ຮູ້ຈັກກັນຫຍັງ ເຮົາກໍຕ້ອນຮັບດີໄດ໋ທຸກຄົນ. ໄປໃສມາໃສກໍເປັນອ້າຍເປັນນ້ອງ ເປັນຍາດຕິພີ່ນ້ອງ ເປັນລູກເປັນຫຼານເຮົາກັນເອງນະ. ນີ້ແຫຼະ ທີ່ຫາເລາະເບິ່ງຍາກ ອີກອະນາຄົດ 10-20 ປີ ເຮົາຊິເຫັນຍາກໄດ໋ ພາບບັນຍາກາດເຮືອນຊານບ້ານຊ່ອງໃນນີ້ນະ. ປາໂທ້ ຄັກເລີຍນີ້ ງາມເລີຍ ພາບບັນຍາກາດກໍແຈ່ມເລີຍເດ້ນີ້ ງາມເລີຍທຸກຄົນ. ສຸດຍອດເລີຍ. ສ່ວນຫຼາຍກໍຊິເພິ່ນ ອາຊີບເພິ່ນກໍຊິລ້ຽງແບ້ໄດ໋ ຕາມທີ່ເຫັນນະ. ອໍ ກໍຊິມີແບບຕົ້ນໝາກພ້າວນີ້ ຂໍອະນຸຍາດຊູມກ້ອງເພິ່ນເດີ. ສົມກັບວ່າເພິ່ນວ່າບ້ານລາຫາບພູ ກໍຊິຢູ່ແບບພູອີ່ຫຼີເດ້ ຢູ່ບົນພູເຂົາທີ່ສູງໆ ຈັ່ງຊີ້ນະທຸກຄົນ. ນີ້ ບ່ອນນີ້ຂໍອະນຸຍາດຊີ້ເນາະ. ບ່ອນນີ້ກໍຈະເປັນພູຕິດກັບຊາຍແດນສະຫວັນນະເຂດໄດ໋ ບ້ານນີ້. ແຕ່ວ່າບ້ານນີ້ກໍຈະເປັນບ້ານລາຫາບເນາະ ເປັນບ້ານລາຫາບ. ກະໝູ່ບ້ານເຮົາກະຫຼາຍຄອບຄົວເຕີບເນາະ ຕິດກັບທາງດຳ ທາງດຳກໍສະເພາະໃນໝູ່ບ້ານນີ້ ທາງເຂົ້າໄປສູ່ເມືອງກໍບໍ່ແມ່ນທາງດຳເດີທຸກຄົນ. ໂອ້ໂທ້ ນີ້ ເຂດຊົນນະບົດໃນບ້ານລາຫາບພູ ທີ່ຢູ່ໃນແຂວງສາລະວັນເນາະ ເມືອງຕາໂອ້ຍເດ້ ຊິຕິດກັບຊາຍແດນສະຫວັນນະເຂດ. ເຮືອນຊານບ້ານຊ່ອງເຮົາກໍຊິແບບຢູ່ແບບດັ້ງເດີມເລີຍ ຢ່າງແບບວິຖີຊົນເຜົ່າເຮົາເລີຍເດ້. ສ່ວນຫຼາຍເພິ່ນກໍຊິລ້ຽງແບ້ຫຼາຍເດີທຸກຄົນ ລ້ຽງສັດຫຼາຍເດີບ້ານນີ້ ເຫັນບໍ່? ກໍຊິມີໝູເນາະ. ໂອ້ ແບ້ເພິ່ນສະອອນເດ້ພີ່ນ້ອງ ເຫັນບໍ່ພີ່ນ້ອງ? ແບ້ເພິ່ນບັກຫຼາຍໆໂຕເນາະ ແຕ່ບໍ່ຮູ້ວ່າໂຕເທົ່າໃດເພິ່ນຂາຍຢູ່ນີ້. ນີ້ທາງໜ້າເພິ່ນກໍກຳລັງຊິສ້ອມແຊມເຮືອນໄດ໋ ກຳລັງຊິແປງເຮືອນໃໝ່ເດ້ນີ້ເນາະ ແບບເຮືອນແບບຂອງຊົນເຜົ່ານະ. ສະບາຍດີ ສະບາຍດີ. ໂອ້ ເຂດໝູ່ບ້ານເຮົາກຳລັງລົມຊົມແຊວກັນຢູ່ໄດ໋ນີ້ນະ. ບໍ່ໄດ້ໄປໄຮ່ໄປສວນບໍ່ ມື້ນີ້ພັກຜ່ອນບໍ່? ພັກຜ່ອນ. ເອີຍ ຂໍນັ່ງພັກຜ່ອນກ່ອນເດີ ພໍ່ໃຫຍ່ເດີ. ພັກຜ່ອນ. ເຮັດຫຍັງລະໂຕນີ້ ຄືປູຜ້າບັດໄວ້ນີ້? ເຮັດຕາກມັນຕົ້ນ. ໂອ້ ຕາກມັນຕົ້ນເນາະ. ອໍ ໂອ້ ສະແດງວ່າບ້ານເຮົານີ້ເຮັດອາຊີບສ່ວນຫຼາຍນີ້ເຮັດມັນຕົ້ນເນາະ ເຮົາເນາະ. ເດີທຸກຄົນເດີ ເຮົາກໍຊິມີເຮັດສວນມັນຕົ້ນໄດ້ທາງນີ້ເດ້. ໄຮ່ເຮົາກໍເຮັດຫຼາຍບໍ່ພໍ່ທາງນີ້? ເຮົາເຮັດໄຮ່ຫຼາຍບໍ່ ຫຼືວ່າເຮົາເຮັດນາຫຼາຍກວ່າ? ເຮັດຫຼາຍ. ນາກໍເຮັດບໍ່? ນາກໍເຮັດ ເນາະ. ສະແດງວ່າອາຊີບຫຼັກຂອງຊາວບ້ານເຮົາກໍຊິສວນມັນຕົ້ນເນາະ ແລ້ວກໍຊິເຮັດໄຮ່ເນາະ ເຮັດນາ ເຮັດນາ. ແຕ່ກໍບໍ່ຫຼາຍປານໃດເນາະ. ກໍພໍໄດ້ແກ່ເລັກນ້ອຍເນາະ ກໍຊິມີສັດລ້ຽງ ແບ້ ລ້ຽງໝູ. ເອົາ ພໍໄດ້ແກ່ເຮົານະ ກໍຍາມເຮົາເຈັບເປັນ ຍາມເຮົາຂາດເຂີນຈັ່ງຊີ້ ເຮົາກໍສາມາດຂາຍໄດ້ ເປັນລາຍຮັບຂອງຊາວບ້ານເຮົາເດີທຸກຄົນ. ຜູ້ໃດກາຍໄປກາຍມາກໍຢ່າລືມມາແວ່ມາທ່ຽວ ມາຮັບຊົມພາບບັນຍາກາດໃນໝູ່ບ້ານລາຫາບພູເດີ. ລາຫາບພູນີ້ຊິຕັ້ງຢູ່ໃນເມືອງຕາໂອ້ຍເດີ. ຊິຕິດກັບຊາຍແດນເມືອງນອງເນາະ. ບ້ານເຮົາຊິຕິດກັບຊາຍແດນເມືອງນອງເດີທຸກຄົນ. ແຕ່ສ່ວນຫຼາຍກໍຊິປາກເວົ້າພາສາລາວເນາະ ແລ້ວກໍເວົ້າເປັນພາສາທ້ອງຖິ່ນເຮົາກໍຄືຊົນເຜົ່າເດ້. ພາສາຫວຽດລະໂຫ້ຍ ຊັ້ນເນາະ. ໂອ້ ພາສາຫວຽດກໍ ເຄິ່ງໜຶ່ງ. ພາສາຫວຽດເຂົາກໍໄດ້ເຄິ່ງໜຶ່ງເລີຍເດ້. ໂອ້ ທຸກຄົນເອີຍ ສະແດງວ່າທາງນີ້ເຂົາຊິເປັນພາສາຫວຽດກໍເປັນໄດ໋ ພາສາລາວກໍເປັນ ພາສາຊົນເຜົ່າ ແລ້ວກໍພາສາຕາໂອຍ ພາສາຫຍັງກໍເປັນໄດ໋. ໂອ້ ສຸດຍອດເລີຍ. ຄົນເຜົ່າກະໂດກໍຢູ່ຕິດກັບຊາຍແດນລາວຫວຽດນາມ ສ່ວນຫຼາຍກໍບໍ່ຄ່ອຍຊິຮູ້ປານໃດນະ ພາສາຫວຽດ ແຕ່ກໍພໍໄດ້ແກ້ແຫຼະ ພໍໄດ້ຖາມໄປຖາມມາ ແກ້ໄດ້ຢູ່. ຂໍຂຶ້ນນັ່ງພັກຜ່ອນເຊົາເມື່ອຍກ່ອນໜ້ອຍໜຶ່ງທຸກຄົນ ເພາະວ່າເຮົາເລາະເຂດບ້ານເຮົາກໍເລາະໄປຫຼາຍແລ້ວເນາະ. ຂໍຂຶ້ນນັ່ງພັກຜ່ອນກ່ອນ. ນີ້ຊິເປັນບ່ອນເພິ່ນເຮັດບ່ອນເຮົານັ່ງຫຼິ້ນໄດ໋. ນີ້ ຕຽງແບບສູງໆ ຊິແບບຂອງຊົນເຜົ່າເຮົາເນາະ. ຊິເປັນຊົນເຜົ່າຕາໂອຍ. ນີ້ ພີ່ນ້ອງເຮົາທາງນີ້ໄດ໋ພີ່ນ້ອງ ເປັນບ່ອນທີ່ເກັບນ້ຳເດີ ບ່ອນລ້າງຖ້ວຍລ້າງຈານກໍໄດ້ເດ້ທຸກຄົນ. ພາບບັນຍາກາດທາງຫຼັງບ້ານພຸ້ນກໍມີແຕ່ພູຜາປ່າໄມ້ເດ້ ສົມກັບເພິ່ນວ່າບ້ານລະຫາບພູ. ຍາມແລງໆ ຊິເຢັນໆ ຈັ່ງຊີ້ກໍມີລົມພັດມາຊິວໆ ນັ່ງຫຼິ້ນຢູ່ນີ້ ນັ່ງຫຼິ້ນເຊົາເມື່ອຍເຊົາພັກຜ່ອນກ່ອນຈັ່ງຊີ້ນະພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ ໝູ່ບ້ານເຮົາພີ່ນ້ອງ. ເສັ້ນທາງທີ່ເຂົ້າໝູ່ບ້ານ ເຂົ້າໄປໃນອີກເດ້ ເພາະວ່າບ້ານເຂົາເຈົ້າມີຫຼາຍຄອບຄົວເດ້. ຊິບໍ່ຜິດທາງຢູ່ບໍ່ ຂ້ອຍມານີ້? ສົມກັບເຂົາວ່າເຂດບ້ານລະຫາບພູ ກໍຊິຢູ່ເທິງພູເຂົາ. ກໍຄັກກໍຄືບ້ານນີ້ມັນມີຕົ້ນໄມ້ຫຼາຍໆເນາະ ຢູ່ຂ້າງໆບ້ານ ຂ້າງໆເຮືອນເຂົາ ຊິສາມາດຮົ່ມໄດ້ນະ ເຢັນດີເລີຍ. ເວລາເຮົາຮ້ອນໆ ຈັ່ງຊີ້ມາພັກໄດ້ ແລະ ໃນໝູ່ບ້ານເຮົາກໍເຢັນໄດ້ເດ້. ສະບາຍດີ. ໂອ້ ນອນພັກຜ່ອນເນາະ. ໄວລຸ້ນເດ້. ນີ້ແຫຼະທຸກຄົນ ຫຍ້າກໍຂຽວໆແດ່ ເຫຼືອງໆແດ່ຈັກໜ່ອຍເນາະ. ກໍປົກກະຕິເດ້ຍາມນີ້ ເພາະວ່າຊ່ວງເດືອນ 3 ມີນາຄົມນີ້ ກໍຊິມັນແດດແດ່ ຮ້ອນໆແດ່ຈັກໜ່ອຍນະທຸກຄົນ. ນີ້ ເຮືອນຊານເຮົາກໍຊິປະມານນີ້ໄດ໋ເນາະ ຫາເບິ່ງຍາກແລ້ວເດ້ ຄືເວົ້າໄດ້ທຸກຄົນເດ້ເນາະ. ສ່ວນຫຼາຍຄົນກໍບໍ່ຄ່ອຍຢູ່ເດ້ ເຮົາກໍຕ້ອງໄດ້ໄປໄວໆເດີ. ໂອ້ ເຮືອນທາງໜ້າພຸ້ນຄັກເວີຍ. ແຕ່ວ່າເຮົາຊິບໍ່ໄປ ເພາະບໍ່ເຫັນຄົນນະເນາະ. ຂໍອະນຸຍາດແກງກອງໄປອີກແຫຼະ. ນີ້ ເຫັນບໍ່ ພາບບັນຍາກາດນີ້ ຄັກເລີຍເດ້ນີ້. ສະບາຍດີ ສະບາຍດີ. ໂອ້ ເດັກນ້ອຍໄຫ້ເນາະ. ອາເຈົ້າວ່າລະໄກ່ ອາເຈົ້າ. ນະ ເພິ່ນໄຫ້ເດ້. ໂອ້ ເຮືອນຊານບ້ານຊ່ອງເຮົາພີ່ນ້ອງເອີຍເນາະ. ປາໂທ້ ຄັກເລີຍ. ນີ້ ອັນນີ້ແຫຼະເຮົາເອີ້ນກຳບ່ອງເນາະ ທີ່ວ່າພາສາຂອງຄົນເຜົ່າກະໂດເອີ້ນໄດ໋. ນີ້ ຊິເປັນເຮືອນແບບຄືຊົນເຜົ່າເຮົາເດີທຸກຄົນ. ນີ້ເນາະ. ເດ້ ອັນນະຫາເຍົາເອີນະ. ເອີຍ ເລຊຽດໂທຍເລີ ເລຊຽດໂທຍເລີ. Lĕ seng thôi lơ. Lĕ mă. ເອີຍ ນີ້ເຮົາກໍມາພັກຜ່ອນອີກເດີ ມາເຊົາໄວ້ເນາະ ໃນໝູ່ບ້ານລາຫາພູເຮົາເດີ. ນີ້ເດັກນ້ອຍເພິ່ນກໍມາແຊວໆເລີຍນີ້. ໂອ້ ໂທ້ Lĕ ƀuôn tơ mă pô, lĕ ƀuôn pô ti tal čôi čê ti tal. Năng sê ngai nă djơ tơpal. Ƀuôn kơ li năm hoa thịt. Amăng ngă ta ta niêng ti ƀă. Niêng mă. Tê. Ồ, tiêng apur. Ồ, khảu apur ແປວ່ານະ ມັນ ມັນແຫ້ງນະ. ເຂົາເຮັດມັນແຫ້ງນະທຸກຄົນເນາະ. ຕອນນີ້ເຂົາກຳລັງນັ່ງພັກຜ່ອນເດີທຸກຄົນ. ຂໍອະນຸຍາດ ຂຶ້ນນັ່ງໄດ້ບໍ່? ໄດ້ ໄດ້ ໄດ້. ໂອ້ ມາທຸກຄົນ ຕອນນີ້ກະເຈົ້າຂອງເຮືອນເຂົາກະອະນຸຍາດເຮົາຂຶ້ນນັ່ງພັກຜ່ອນເດີ. ຄືວ່າແຫຼະ ເຮົາກໍເລາະ ເພາະວ່າໝູ່ບ້ານນີ້ມັນກວ້າງເດ້ ຫຼາຍຄອບຄົວ ເຮົາກໍເລາະໄປເລາະນີ້ ເລາະຊົນເລາະເໜືອຢູ່ນະ ເລາະກາງເລາະໃຕ້. ເຮົາຊິຂໍພັກຜ່ອນ ຂໍນັ່ງອີກນະ ນີ້ ໃນໝູ່ບ້ານນີ້. ອໍ ໂຄດໃຈດີ ເພິ່ນກໍຕ້ອນຮັບເຮົາເດ້. ໂອ້ໂຫ ເຮືອນຫຼັງນີ້ເພິ່ນກຳລັງເຮັດ ຜ້າອ້ອມແອ້ມໃໝ່ໆນີ້ເດີທຸກຄົນ ຈະເປັນໄມ້ເຫຍ ເຫຼືອ ກະຕັງອາລາໃຫ້ດອນເອົາເລີຍແຫຼະ. ໂອ້ ກະຕັງອາລາຈະເປັນໄມ້ເຫຍເດີ. ເພິ່ນກຳລັງອ້ອມແອ້ມ ຍັງບໍ່ທັນໄດ້ແລ້ວເດ້ນີ້ນະ. ອໍ ໂທ້ ນີ້ ເຈົ້າຂອງເຮືອນກໍໂຄດໃຈດີເນາະ ຕ້ອນຮັບເຮົາ ຕ້ອນຮັບທີມງານເຮົາໄດ້ນີ້. ອໍ ຍົນອາຍະແມ່ຕື່ Vel ma mai vel pako. Vel pako. Pako ma vel ma. ເອົາເດີທຸກຄົນ ຕ້ອງຂໍຂອບໃຈທຸກຄົນຫຼາຍໆ ທີ່ໄດ້ໃຫ້ກຳລັງໃຈຄົມເຜົ່າກະໂດເນາະ ໄດ້ເຫັນວິຖີຊົນນະບົດໃນບ້ານລາຫາພູ. ເຮົາກໍຈະໄດ້ເຫັນວິຖີຊີວິດຂອງຊາວບ້ານເນາະ. ອໍ ໂທ້ ເຮືອນຊານບ້ານຊ່ອງກະ ບາງຄົນກໍຊິງາມໆ ແຕ່ບາງຄົນກໍໃຊ້ເຮືອນແບບມຸງຫຼັງຄາແບບຫຍ້ານະ ແຕ່ບາງຄົນກໍສັງກະສີກະເບື້ອງເນາະ ປະມານນີ້ແຫຼະ. ແລະອາຊີບຂອງເຂົາເຈົ້າກໍຊິເຮັດໄຮ່ເຮັດນາ ແລະເຂົາຊິຮູ້ອີກພາສາ ມີສອງພາສາເດ້ ພາສາຫວຽດ ພາສາລາວ ແລະກໍສາມເປັນພາສາທ້ອງຖິ່ນເຂົາ. ແລະກໍຕ້ອງຂອບໃຈທຸກຄົນເນາະ ຂໍຝາກກົດໄລກົດຕິດຕາມຊ່ອງຂອງຄົມຊົນເຜົ່າກະໂດເນາະ. ຫາກຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊນີ້ເດີ. ກໍຂໍຂອບໃຈທຸກຄົນ ແລະກໍກາບສະບາຍດີ ຂໍລາໄປກ່ອນເດີ.